ສະບາຍດີທຸກຄົນ, ຄລິບວັນທິດເດີ ຫາກະຕັດແລ້ວ ໄປພາກັນອອກໄປຫາເອົາຟືນເອົາຫຼົວໄດ້ບາດນີ້ເນາະ. ຍາມນີ້ກໍບໍ່ຄ່ອຍຊິມີວຽກຫຼາຍປານໃດ ເພາະວ່າບໍ່ທັນໄດ້ກ່ຽວເຂົ້າ ຝົນມາ ມາສາດກໍງາມໆ ບາງເທື່ອກໍສຸກແຫຼະ. ມາຮອດກໍທຳການຈັດສັນເກັບເອົາຟືນເອົາຫຼົວເນາະ, ໃສ່ແຕ່ຟືນເດີ ບໍ່ໄດ້ໃສ່ຖ່ານ ເພາະວ່າລາຍຮັບເຮົາບໍ່ມີ. ເຮົາມາເກັບເອົາຟືນຢູ່ໃນປ່າເນາະ, ປ່າທີ່ວ່າເພິ່ນເຂົາຕັດປະຕັ້ງແຕ່ພຸ້ນແລ້ວ ເຂົາມາຕັດຕົ້ນໄມ້ ເຮົາກໍເອົາຟືນທີ່ວ່າມັນຕາຍແລ້ວ ມັນເມື່ອດັງງ່າຍ ເອົາເຕັມລົດໄຖໜຶ່ງ ພໍທິດກ່ອນເຮົາກໍເມືອເອົາແລ້ວ ຢ້ານຝົນຕົກຮ່ຳເນາະ ກໍເລີຍພາກັນມາເອົາ. ເບິ່ງບ່ອນທ່ຽວຂ້ອຍມີແຕ່ພູຜາປ່າໄມ້ ດົງໄຮ່ດົງນາ, ສ່ວນຄົນອື່ນເຂົາໄປທ່ຽວໝ່ອງນັ້ນໝ່ອງນີ້ ໂອ້ຍ ມ່ວນນຳເຂົາເນາະ ເຫັນແລ້ວກະແນ່. ຈາກນັ້ນກໍໄດ້ຟືນເຕັມລົດເລີຍ, ຫຼານກໍໄດ້ໝາກນາ ພາກັນຂົນຂຶ້ນຢ່າງໃຫຍ່ ຢ້ານຝົນຕົກມື້ອື່ນ. ສຸດທ້າຍກໍຝົນຕົກອີ່ຫຼີໃນມື້ວັນຄານວັນຈັນເນາະ. ຫຼານຫອມປ້ອມຕຸມີກໍສູ້ສຸດໃຈ ພາກັນແບກແຕ່ລະເລັກລະນ້ອຍ ຊ່ອຍກັນເກັບເພື່ອຊິໄດ້ນີ້ເດີ ຟືນແຕ່ລະເທື່ອນີ້. ຟືນລົດໄຖໜຶ່ງກໍໃຊ້ໄດ້ຢູ່ປະມານ 3 ອາທິດ ຫຼື 4 ອາທິດ ເດືອນໜຶ່ງເນາະ ຄຸ້ມຄ່າຢູ່ໃນແຕ່ລະເທື່ອໄປເອົານີ້. ຜູ້ໃດກໍວ່າສູ້ສຸດໃຈ. ເຄືອນີ້ຫຼານຕຸມີຫອມປ້ອມເພິ່ນກໍພາກັນນັ່ງເອົາໄດ້ເຕັມລົດໄປເມືອໄດ້.